ະບາຍດີ. ເຮັດແນວໃດ? ມື້ເຊົ້ານີ້ອັນຕົ້ມໝີ່ກິນ. ຕົ້ມໝີ່ກິນ. ໂດຍ. ໝີ່ມາແຕ່ໃສ? ຊື້ເຂົາເຈົ້າ. ຊື້ເອົາເຂົາເຈົ້າ. ປາດ ຍາມຝົນມາມັນກະພາກ. ບໍ່ຕ້ອງບອກດອກ ຂ້ອຍເຫັນກັນສຸດແລ້ວນີ້. ມັນກະສີມັນກະທົ່ວຢູ່. ໂອ້ ເອົາເວີຍ ພີ່ນ້ອງເອີຍ ເຈົ້າຫັ້ນກະເປັນຄົນໜຶ່ງທີ່ເປັນຜູ້ຍິງໂຕຄົນດຽວ ນະ ປັດຈຸບັນນີ້ຢູ່ຜູ້ດຽວ ແລ້ວກະ ໂດຍ ດຸໝັ່ນຫາຫັ້ນຫານີ້ໄປຂາຍ ແລ້ວອ້າຍກໍເລີຍຢາກມາຕິດຕາມຊີວິດເຈົ້າ ມາຖາມໄຖ່ວ່າເຈົ້າຢູ່ເຈົ້າກິນແນວໃດຫັ້ນນະ ມາເບິ່ງວ່າເຈົ້າໃຊ້ຊີວິດແບບໃດແຕ່ລະມື້ ແລະເຈົ້າຫັ້ນ ເຈົ້າເຮັດຫຍັງຊຸມື້ນີ້ເອົາ? ແບບ ຫາເງິນຫາທອງແບບໃດແຕ່ລະມື້? ແບບໄປແຍ່ໄຂ່ມົດແດງ. ໄປກັບນາງຂວັນຫັ້ນບໍ? ໂດຍ. ບາງມື້ກໍໄປນຳກັນ. ບາງມື້ກໍໄປນຳກັນ ບາງມື້ກໍໄປຜູ້ດຽວ. ເຈົ້ານີ້ໄດ໋ ໄປແຍ່ຢູ່ໃສ ແຖວນີ້? ໂດຍ. ເລາະໄປ ແຖວນີ້ເລາະໄປ. ໄປພີ່ນ້ອງໄປ ເປີດພາບເປີດຄລິບມາຢູ່ບັດນີ້ ບ່າວລີໃຫ້ນາງຄອຍ ຫຼືວ່ານ້ອງຄອຍ ພາມາຫານ້ອງຄົນໜຶ່ງວ່າຊັ້ນ. ບ່າວລີເຫັນທາງລຸງໜວດເພິ່ນບອກບ່າວລີວ່າໄປຖ່າຍຄລິບນ້ອງເພິ່ນແດ່ວ່າຊັ້ນ ນ້ອງເພິ່ນຢູ່ຄົນດຽວ ເປັນຜູ້ສາວຢູ່ຄົນດຽວວ່າຊັ້ນເນາະ. ຄືວ່າຊື່ນາງອີ່ຫຍັງຈັກຢ່າງນີ້ແຫຼະ ນາງຊ້າບໍ ນາງອີ່ຫຍັງ. ຢູ່ໝ່ອງໃດນາງ ເຮືອນເພິ່ນ? ນີ້ ນີ້ ຮ້ານບ່ອນນີ້ ບ່ອນຂາຍນີ້ ທາງເຂົ້ານີ້ເດ້ ໃກ້ນີ້. ຕ້ອງຍ່າງເຂົ້າບໍ? ໂດຍ ກໍຕ້ອງຍ່າງເຂົ້າ. ອ້າຍຊິຈອດລົດໄວ້ໃສບາດນີ້? ຈອດລົດໄວ້ນີ້. ສະບາຍດີເດີນ້ອງເດີ. ສະບາຍດີ. ນ້ອງເພິ່ນມານຳ. ໂຕໃດເຮືອນລາວ? ເດ້ ນີ້ເດ້ ເຂົ້າ ອັນນີ້ບໍ? ໂດຍ ໂຕນີ້ເລີຍ. ເບິ່ງກ່ອນ ອີຫຼ້າລົງໄປເບິ່ງໄປ ເປີດເປັນບໍ່? ເປີດບໍ່ເປັນ. ງ່າຍລົດ ງ່າຍໂຕນີ້ ງ່າຍໂຕຂາວຫັ້ນນະ. ດຶງເຂົ້າມາ. ດຶງມາໂລດ ດຶງມາໂລດ. ແລ້ວດຶງດັນອອກ. ລົງໄປເບິ່ງເດີວ່າຢູ່ບໍ່ຫັ້ນນະ. ຄ່ອຍໆລູກ ຄ່ອຍໆ ແລ້ວປິດ. ດຽວໆ ຄ່ອຍໆ ໃຈເຢັນ ໃຈເຢັນ ປິດໂລດ. ປິດໂລດແຮງໆ. ໂອເຄ ບໍ່ເຄີຍຂີ່ລົດເພິ່ນກໍໄດ້ ໃຫ້ນ້ອງເພິ່ນໄປເບິ່ງກ່ອນພີ່ນ້ອງເນາະ ຢູ່ແບບໃດ. ໄປພີ່ນ້ອງເອີຍ ພໍດີທາງໃຫ້ນ້ອງນ້ອຍເພິ່ນລົງເບິ່ງ ນ້ອງຄອຍລົງເບິ່ງແລ້ວວ່ານ້ອງເພິ່ນບໍ່ຢູ່ເຮືອນ ເຮືອນລາວກໍບໍ່ແລ້ວນະ ແຄ່ເປັນເຮືອນກໍ່ໄດ້ແຕ່ເສົາຊື່ໆບໍ ແລ້ວກະນ້ອງເພິ່ນອອກມານາວ່າຊັ້ນ ອອກມາເບິ່ງງົວບໍ ມີງົວສອງໂຕວ່ານ້ອງເພິ່ນວ່າ ກໍເລີຍໃຫ້ນ້ອງອີຫຼ້າເພິ່ນພາມານາພີ້ເລີຍ. ເຫັນນ້ອງໄອ້ນາງຄອຍເຮົາ ຢູ່ໃສເດ້ນາບາດ ເປື້ອນໄດ້ເນາະລະເນາະ. ໂອເຄ ໂອເຄ ພໍດີລະ ມາຫານ້ອງເພິ່ນຢູ່ນາພີ້ ເບິ່ງແນວໃດ ຢູ່ແນວໃດ. ນາງຊ້າເດ້ພີ່ນ້ອງ ຊື່ນີ້ ນາງຊ້າວ່າຊັ້ນ ບໍ່ແມ່ນນາງໄວ. ທາງກໍໄປໄດ້ຢູ່ ຜ່ານປ່າໂຕນີ້ອີກບໍ? ໂດຍ. ໂອເຄ ເຮົາຍ່າງໄປບໍ ຫຼືວ່າໄປແນວໃດ ເຮົາໄປ? ເໝືອນບ່າວລີເຄີຍຊື້ເຄື່ອງຊ່ອຍລາວຢູ່ນະ ເດ້ ຫຼາຍ ຂາຍຕະຫຼອດ ຍາມພໍ່ແມ່ຢູ່ ລາວ ລາວດຸເນາະ. ໂອເຄ ໂອເຄ ເພິ່ນດຸໝັ່ນ. ມາເບິ່ງກ່ອນ ເປັນຈັ່ງໃດ ເປັນຈັ່ງໃດ ຢູ່ຈັ່ງໃດ. ເຂົ້າມາປ່າຢູ່ເດ້ບາດນີ້. ຄົນງາມນີ້ມັກຢູ່ໃນປ່າ ໃນປ່າໃນດອນ. ໂອເຄ ນາລາວຢູ່ນີ້ເລີຍ. ໂດຍ. ເຮົາຕ້ອງຍ່າງເຂົ້າບາດນີ້ ອ້າຍຕ້ອງຈອດລົດໄວ້ໃສ? ໄປອີກ ຕ້ອງໄປອີກ. ຢູ່ນີ້ບໍ່? ບໍ່ ໄປ ໄປອີກເນາະ. ໂອເຄ ທາງ ຫຼືວ່າເຂົ້າໄດ້ ຢ້ານເຂົ້າບໍ່ໄດ້ ບໍ່ເຄີຍມີລົດໃຫຍ່ເຂົ້າຈັກເທື່ອ. ຄັນເຂົ້າໄດ້ກໍເຂົ້າເລີຍເນາະ. ໂອເຄ ເຂົ້າບໍ່ໄດ້ກໍບໍ່ໝຸ່ນໄດ້ວະ. ຕົ້ນບິກກຳລັງປູກທາງໜ້າເນາະ. ຮະ ຕົວໃດ? ໄປຈອດໄວ້ລົດເບິ່ງປະຕູ ຍ່າງເຂົ້າ. ໂອເຄ ບໍ່ເຄີຍມີລົດໃຫຍ່ເຂົ້າຈັກເທື່ອ. ນີ້ບໍ່? ຊິໄດ້ແຕ່ລົດ ລົດໄຖ ຫຼືວ່າລົດ ໂອເຄ ມັນກໍຊິແຄບໜ້ອຍໜຶ່ງ ອ້າຍເບິ່ງຊົງນີ້ ເຮົາກໍຈອດໄວ້ນີ້ກໍໄດ້ ຫຼືເຮົາກໍຍ່າງໄປ ເຮົາກໍໄດ້ ໄປ ເບິ່ງກ່ອນ ດຽວຊິເປີດໃຫ້ກໍໄດ້ ນ້ອງເພິ່ນເປີດບໍ່ເປັນ. ໂອເຄ ໄປ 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 ຈອດໄວ້ນີ້ກໍໄດ້ ບໍ່ເປັນຫຍັງ ມາ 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 ເປີດ ເພິ່ນເປີດບໍ່ໄດ້. ໂອເຄ ປຶ້ມ ໄປ ຍ່າງໄປບັດນີ້. ຢູ່ພີ້ສັດສ່ວນຫຼາຍ ຄັນບຽດໄປອີ່ຫຼີກໍໄດ້ຢູ່ຈັກແຫຼະ ບໍ່ໄດ້ໄກຕິລູກ? ບໍ່ໄດ້ໄກ. ໂອເຄ ຍ່າງໄປກໍໄດ້ ແຕ່ວ່າມັນກໍທາງຈະແຄບໜ້ອຍໜຶ່ງ. ໃຫ້ນ້ອງອິນເດຍພາມາ ປ່ຽນຊື່ຊະ ນ້ອງອິນເດຍຊະ. ປຶບ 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 ຕົ້ນວິກງາມ ພີ່ນ້ອງ ຫາກະປູກແລ້ວນີ້ ໝາກຊົງ. ໂອ້ ສັນຍານກໍດີເດ້ ຢູ່ນີ້ກໍໄດ້ ຕົວະແລ້ວມັນບໍ່ໄດ້ໄກບ້ານປານໃດນີ້ ຫຼັກຢູ່ນີ້ເລີຍ. ໂດຍ ແມ່ນ ເຈົ້າ ມາເລີຍ ມາເລີຍ. ແມ່ເຈົ້າ ເຈົ້າບອກແມ່ເຈົ້າແລ້ວບໍ່ລະ? ຢ້ານວ່າແມ່ຫາຫັ້ນດອກ ໄຄດອກ ຄັນວ່າເພິ່ນບອກແລ້ວກໍໄດ້. ໃສຢູ່ໃສ? ໂອ້ຍ ມາໄດ້ຢູ່ອ້າຍວ່າ ໄປມາລົດນີ້ກໍໄດ້. ແຕ່ຢ່າລະກະເທີນໄດ້ມາລະ. ໂອ້ຍ ຕົກໃຈ ຕົວໃດ? ໄປຍ່າງຕາມທາງພີ້ແຫຼະ ງ່າຍດີ. ຄັນມາບໍ່ຢູ່ແລ້ວກໍແລ້ວ ອ້າຍເບິ່ງ. ບໍ່ຢູ່ຊະບໍ່ຈັກດອກ. ຢູ່ຢູ່ບໍ່? ປິດໝາກກະແຕັບຢູ່ ພໍດີແລ້ວ. ຂໍໝາກກະແຕັບລາວມາກິນເລີຍ. ພໍດີ ພໍດີ ມາຖືກຈັງຫວະຢູ່. ຫຼາຍບໍ່ໝາກກະແຕັບເຈົ້າ? ໂອເຄ ຮຶບ ໂອ້ ເມື່ອຍເຕີບ. ຜູ້ນີ້ບໍ່? ສະບາຍດີນ້ອງ ສະບາຍດີ. ເຮັດໄດ້ເລີ? ກຳລັງເຮັດຫຍັງຫວາ? ອັນອອກມາເກັບໝູແລ້ວກໍເກັບໝາກອັນນີ້ ເກັບໝາກຖົ່ວແຮ່. ໝາກກະແຕັບເດ້ບ້ານອ້າຍເອີຍ. ເຈົ້ານະບໍ່ຊື່ນ້ອງຊາ? ພີ່ນ້ອງ ຕົວໃດໝ່ອງຢູ່ເຈົ້າຖຽງ? ອັນນີ້ບໍ່ຖຽງນະ? ໂອ້ຍ ໂກ້ຍ ຖຽງກໍໄດ້. ຄັກແນ່ ພີ່ນ້ອງເອີຍ. ເກັບມືຂາຍບໍ່? ບໍ່ໄດ້ຂາຍ ເມື່ອນ້າສາວໃຫ້ເກັບໃຫ້. ນ້າສາວໃຫ້ເກັບໃຫ້ ມັນກໍຫຼາຍ ຄືຊິຂາຍໄດ້ແທ້ ຫຼາຍຢູ່ເດ້ພີ່ນ້ອງເອີຍ. ໝາກຫຸ່ງນີ້ກໍຂອງເຈົ້າ ໝາກຫຸ່ງກໍຈະແມ່ນໝາກນ້ອຍກໍດອກ. ນີ້ພີ່ນ້ອງ ກະປ້ຳກະປີຢູ່. ເກັບ ເກັບ ເກັບໂລດ ເກັບໂລດ. ຂ້ອຍໃຫ້ນ້ອງເພິ່ນພາມາຢ້ຽມ ຕອນແລກວ່າຊິໄປຢ້ຽມເຈົ້າຢູ່ເຮືອນ ແລ້ວມັນບໍ່ເຫັນ. ບັດນີ້ນ້ອງເພິ່ນກໍເລີຍພາມາຢູ່ນາພີ້. ຈັກຂ້ອຍຢູ່ຕິ? ໂດຍ ຄືກັນ. ໃຜ? ເຈົ້າກໍຢ່າບອກເລີຍ ເຈົ້າບອກເລີຍກີ້ນີ້ ບອກເລີຍກໍແລ້ວແຫຼະ. ໂອເຄ ບໍ່ເປັນຫຍັງ ລົກອີ່ຫຼີ ພີ່ນ້ອງເອີຍ. ຂໍຊື້ໄດ້ບໍ່? ຂໍກິນແດ່ເດີ. ຖາມຂໍຊື້ບໍ່ປາກ ຂໍກິນເທົ່ານັ້ນແຫຼະ. ໝາກກະແຕັບທຳມະຊາດ ມີຢູ່ພີ້ອີກ ເຕັມຢູ່ພີ່ນ້ອງ. ເກັບກ່ອນ ເກັບກ່ອນ ດຽວຊິເມືອ ຊິເມືອນັ່ງຄຸຍນຳນ້ອງເພິ່ນຢູ່ຖຽງ. ນີ້ ໝາກຫຸ່ງກໍມີ. ອ້າຍເຂົ້າໄດ້ບໍ່? ເບິ່ງເດີ ຮຶບ ຮຶບ. ໂອ້ ມັນກໍຮັບນ້ຳໜັກຂ້ອຍໄດ້ເສີຍ. ອຸ້ຍ ໂອ້ຍເນາະ. ອັນນີ້ມັນໃຫຍ່ສ່ຳນີ້ບໍ່ລະ? ໂດ ໂອ້ຍເນາະ ຄັນຄົນກໍຈັກຊິທຽບໃສ່ໃຜ ພູດນ້ອຍໆ ອະ ຕົວນີ້ກໍແຫ້ວແລ້ວ ມັນບໍ່ມີນ້ຳເຮີ້ຍ ແຕ່ໝາກກະແຕັບລົກແຮງ ພີ່ນ້ອງ ຍ່າງຢູ່ ເຫັນບໍ່? ຜູ້ເປັນປຸ້ມເປັນປຸ້ມຢູ່ ມັນຂາຍບໍ່ໄດ້ບໍ່ນ້ອງ? ມັນຂາຍບໍ່ໄດ້ ເອົາມາຂາຍແລ້ວມັນບໍ່ໄດ້ຂາຍ. ເກັບມາຂາຍ ຂ້ອຍຊິຊື້ ຂ້ອຍຊິຊື້ນຳ ຂ້ອຍຊິຊື້ມາກິນກັບລາບ. ບ້ານເຮົາໃຜກໍມີເນາະ ເວົ້າງ່າຍໆຊະ ນອກຈາກຂອງແປກໆ ຂອງປ່າ ເປັນໜູເປັນອີ່ຫຍັງພວກນັ້ນ ມັນຫາຍາກໆນະພີ່ນ້ອງເອີຍ ຈັ່ງຊິໄດ້ຂາຍ. ນີ້ນ້ອງເພິ່ນເກັບ ຂ້ອຍໜີບໄມ້ນີ້ ໜີບໄມ້ເຈົ້ານີ້ ຂໍໂທດເດີ. ໂດຍ. ໂອເຄ ກິນເຂົ້າກິນນ້ຳແລ້ວຕິ? ມື້ເຊົ້ານີ້ອັນຕົ້ມໝີ່ກິນ. ຕົ້ມໝີ່ກິນ. ໂດຍ. ໝີ່ມາແຕ່ໃສ? ຊື້ເຂົາເຈົ້າ. ຊື້ເອົາເຂົາເຈົ້າ. ໂອເຄ ມີຄົນໄປຖ່າຍຄລິບຢູ່ເຮືອນເຈົ້າຢູ່ບໍ່? ໃຜໄປ? ມີບ່າວໜວນມື້ດຽວ ມື້ນ້ອງໄປແຍ່ມົດແດງມື້ນັ້ນ. ໂອເຄ ລືມຖາມ ຂ້ອຍຖ່າຍຄລິບເຈົ້າໄດ້ຢູ່ຕິນີ້ກໍໄດ້? ໂດຍ. ລືມຖາມແລ້ວ ເດກ້ອງມາເລີຍເດີພີ່ນ້ອງເອີຍ ຕ້ອງຖາມກ່ອນ. ກໍຄືຊິໄດ້ຢູ່ດອກລາວ. ເຈົ້າຢູ່ກັບໃຜ? ຢູ່ຄົນດຽວ. ຢູ່ຄົນດຽວຈ້ອຍ? ໂດຍ. ພໍ່ແມ່ເຈົ້າໄປໃສ? ພໍ່ແມ່ໄປເຮັດງານ. ລູກສາວດຽວບໍ່ ຫຼືວ່າມີໃຜ? ມີນ້ອງຢູ່. ນ້ອງຊາຍ ນ້ອງຜູ້ສາວ ນ້ອງຜູ້ຍິງ? ນ້ອງສາວ. ໂດຍ. ເອົາເດັດກ່ອນ ເດັດກ່ອນ. ເອົາຫຼາຍອີ່ຫຼີບໍ່? ຕ້ອງເຕັມຄຸພຸ້ນບໍ່? ພໍແລ້ວ. ຂ້ອຍໄດ້ຍິນວ່າຂ້ອຍຊິຊື້ ໄດ້ເອົານຳອີກບໍ່ ຫຼືວ່າຈັ່ງໃດ? ບໍ່ ພໍແລ້ວ. ກະເຈົ້າ ເຈົ້າຊິເອົາສ່ຳໃດ? ນີ້ກໍເມືອໃຫ້ນ້າສາວກໍບໍ່ຫຼາຍ. ນີ້ ເອີຍ ເດັດອີກ ຂ້ອຍຊິເອົານຳ ເດັດໃຫ້ແດ່ ຂ້ອຍຊິຊື້ນຳ. ແຊບແລ້ວນີ້ ບໍ່ໄດ້ຫວງຕິ ບໍ່ໄດ້ມີໃຜລັກບໍ່ນີ້? ມັນກະມີຢູ່ ເຂົາເຈົ້າມາຫາງົວແລ້ວເຂົາເຈົ້າປິດ ເດັດກິນ. ໂດຍ. ແຕ່ວ່າຢູ່ໃນເມືອງໃນນານີ້ ມັນຊິຫາຍາກ ແຕ່ຢູ່ໃນບ້ານນອກເຮົານີ້ ມັນບໍ່ຄ່ອຍອຶດນະ ເປັນບາງທີ່ ກໍຄືບໍ່ລີກໍຢູ່ບ້ານນອກຄືກັນ ແຕ່ມັນບໍ່ຄ່ອຍໄດ້ກິນ ມັນບໍ່ມີໝ່ອງປູກ. ອັນນີ້ທຳມະຊາດ ກິນກັບລາບນີ້ສຸດຍອດພີ່ນ້ອງເອີຍ ສຸດຕິ່ງ. ແຮມ ບໍ່ໄດ້ໃສ່ເສື້ອສັ້ນ. ຮະ? ແຮມ ວ່າໃສ່ເສື້ອສັ້ນດີ. ແຮມ ແດດອ່ອນແຫຼະ ແດດອ່ອນນີ້ຍັງແຮມຢູ່. ເຈົ້າບໍ່ໄດ້ຂາຍເຄື່ອງມື້ນີ້? ໂດຍ ບໍ່ໄດ້ຂາຍ. ຂ້ອຍຄຸ້ນໆໜ້າເຈົ້າຢູ່ ຄືວ່າ ບໍ່ໄດ້ໄປ. ຄືວ່າເຄີຍເຫັນເຈົ້າຢູ່ ເຄີຍເຫັນເຈົ້າຢູ່ໃສ? ນ້ອງໄປຫຼິ້ນເຮືອນນ້ອງຂວັນມື້ນັ້ນ. ເຈົ້າໄປຫຼິ້ນເຮືອນນ້ອງຂວັນ? ໂດຍ. ແມ່ນບໍ່? ຂ້ອຍ ບໍ່ແມ່ນ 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 ບໍ່ແມ່ນ. ບໍ່ໄດ້ໄປ. ເຈົ້າເປັນໝູ່ກັບນ້ອງຂວັນບໍ່? ໂດຍ ເປັນໝູ່ກັນ. ເປັນໝູ່ກັນ. ບໍ່ແມ່ນເຮືອນນ້ອງຂວັນ ຂ້ອຍບໍ່ເຫັນ ຢ້ານຄົນອື່ນພຸ້ນເຫັນ. ຂ້ອຍເຫັນຄລິບບ່າວຕູນ. ບ່າວຕູນ ຢ້ານແມ່ນບ່າວຕູນຊັ້ນນະ. ໂອເຄ ຢູ່ປ່າຢູ່ດອນກໍໄດ້ເນາະ ນາກໍໄດ້ ນາເຈົ້ານ້ອງ ນາ ຈັກໄຮ່ຫາ ແມ່ນເບິດເລີຍບໍ່? ມີແຕ່ຂານີ້ໄປຮອດເກາະ ໄປຮອດພຸ່ມນັ້ນ. ຮອດພຸ່ມ ພຸ່ມໂຕໃດເດ້ບັດນີ້? ໂຕນັ້ນ ໂຕກາງນັ້ນ ນ້ອຍໆນະ. ພຸ່ມນ້ອຍໆ ໃກ້ກົກຂາມຫະ. ໂດຍ. ໂອເຄ ໄດ້ຈັກສອບປີນີ້? ປີນີ້ໄດ້ 20. 20 ສອບ ເຫຼືອຈັກສອບ? ຕອນນີ້ເຫຼືອຈັກສອບ? ມີເຫຼືອປະມານ 10 ປາຍບໍ່. ກິນຜູ້ດຽວກໍບໍ່ເປືອງປານໃດດອກເນາະ ເພາະວ່າພໍ່ແມ່ລາວກໍບໍ່ໄດ້ຢູ່ເດ້. ໂອ້ ເຂົາເຈົ້າໄປ ຕອນແມ່ໄປນັ້ນລາວກໍສີໄປ ລາວກໍຫອບໄປນຳ. ໂດຍ. ມັນຈະບໍ່ໄດ້ຊື້ຫວາ? ໄດ້ແລ້ວ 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 ພໍແລ້ວ ເດັດເບິດພວກນັ້ນກໍພໍແລ້ວ. ໂອເຄ ຄິດວ່າລາວຊິເດັດເມືອຂາຍພີ່ນ້ອງເອີຍ. ຢ້ານມາບໍ່ພໍ້ຢູ່ ພໍດີມາພໍ້ຈົບດີ. ໄປ ໄປເບິ່ງກ່ອນ. ໂອ້ຍ ໂອ້ຍ ຮຶບ ຢາ. ໂຕນີ້ຖຽງເຈົ້າ? ໂດຍ. ອັນຍາມນາກໍມາຢູ່ນີ້? ໂດຍ. ໂອ້ ໂອ້ຍ ມັນຊິເປັນຕາຢູ່ບໍ່ນີ້? ປາ ຍາມຝົນມາມັນກະພາກ. ບໍ່ຕ້ອງບອກດອກ ຂ້ອຍ ຂ້ອຍເຫັນກັນສຸດແລ້ວນີ້ ມັນກະສີມັນກະຫົວຢູ່. ໂອ້ ເອົາ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ເປັນໄຕເອົາ. ເຈົ້າມາຫຍັງຢູ່ນາ? ມາເຮັດຫຍັງອັນນີ້? ເກືອໝູ. ມາເກືອໝູ. ໂດຍ. ໃສໝູເຈົ້າ? ໝູມັນ ພຸ້ນມັນໄປອະ. ມັນຢູ່ນາ. ໂດຍ. ຄົນຊິບໍ່ເອົາມັນບໍ່? ພວກຖຽງນີ້ເພິ່ນຢູ່ຢູ່ຕິ? ພີ່ນ້ອງບໍ່? ເພິ່ນບໍ່ໄດ້ຢູ່ ຄ່ຳແລ້ວເພິ່ນກໍເມືອ. ຢ່າແລ້ວຊະ ບໍ່ມີໃຜຈັກດອກ ພີ່ນ້ອງເອີຍ. ຂໍອະນຸຍາດໄດ້ມານັ່ງຢູ່ນີ້ກໍໄດ້ ອ້າຍຖາມນັ້ນ ບໍ່ໄດ້ຟ້າວຕິ? ຫາໝ່ອງນັ່ງໝ່ອງໃດໝ່ອງໜຶ່ງກໍໄດ້ ຮົ່ມໆ ນະ ໂອເຄ. ຖຽງລາວ ໂອ້ໂທ້ ພີ່ນ້ອງເອີຍ ໄປນັ່ງໂລດ ບໍ່ເປັນຫຍັງ. ໂອເຄ ເບິ່ງ ອ້າຍຊິນັ່ງ ນັ່ງໂລດນະ ນັ່ງເຟືອງໂລດ ມັນຈັ່ງປວດຂາເຈົ້າ. ໂອເຄ ໃຫ້ກັນເດີ ແປັບໜຶ່ງ. ຈັກໂມງຈະເມືອເຮືອນ? ເມືອກະ 5-6 ໂມງ. ມັນມືດພຸ້ນແລ້ວບໍ່? ໂດຍ. ເຈົ້າຍ່າງເມືອບໍ່? ໂດຍ ຍ່າງ. ເອົາເນາະ ຈະມາຢູ່ມັນຫງອຍເຫງົາໄດ້ຢູ່ຜູ້ດຽວອັນນີ້ ພີ່ນ້ອງເອີຍ. ໂອ້ຍ ສະໝ້ອຍສະໝີຢູ່. ມາຢູ່ໝ່ອງໃດ? ເຈົ້າຢູ່ຂຶ້ນຢູ່ຖຽງຫັ້ນບໍ່? ມາແຕ່ເຫິງແລ້ວບໍ່ນີ້? ຫາກະມາຫວ່າງ 3 ໂມງບໍ່? ເຈົ້າຢູ່ ມາຢູ່ແບບໃດ? ຢູ່ ນັ່ງຢູ່ຖຽງນີ້ ນັ່ງນອນຢູ່ນີ້ບໍ່? ໂດຍ. ໂອເຄ ເອົາ ບໍ່ເປັນຫຍັງ. ລາວກະມານາແດ່ ທ່ຽວມາເຮືອນແດ່. ນີ້ໄປແວະຢູ່ເຮືອນແລ້ວບໍ່ເຫັນເພິ່ນ ມາຊຸມື້ນະ. ໂດຍ. ຂໍອະນຸຍາດເດີ ຂ້ອຍຖາມເຈົ້າໃໝ່ ເຈົ້າຫັ້ນຊື່ແນວໃດ? ຊື່ຊ້າ. ຊື່ນ້ອງຊ້າ. ໂດຍ. ຈັກປີລະປີນີ້? 20 ປີນີ້. 20 ປີນີ້. ໂດຍ. ໂອ້ ເປັນສາວແລ້ວ. ອັນນ່າ ເຮືອນເຈົ້າມີຈັກຄົນ? ມີເຈັດຄົນ. ມີເຈົ້າ ມີພໍ່ ມີແມ່ ມີນ້ອງ. ໂດຍ. ມີໃຜອີກບັດນີ້? ກະນ້ອງອີກ. ນ້ອງເຈົ້າມີຈັກຄົນ? ນ້ອງມີສີ່. ນ້ອງມີສີ່ຄົນ. ໂດຍ. ເຈົ້າເປັນລູກກົກ ຜູ້ກົກເລີຍ. ໂດຍ. ຍັງບໍ່ທັນມີຄອບຄົວຈັກຄົນຊ້ຳ? ມີນ້ອງຜູ້ຊາຍຜູ້ໜຶ່ງ ເພິ່ນເອົາເມຍແລ້ວ. ເອົາເມຍແລ້ວ. ໂອ້ ເອົາແຕ່ນ້ອຍອີ່ຫຼີ. ຜູ້ເອື້ອຍບໍ່ທັນເອົາ ນ້ອງເອົາແລ້ວ. ອ້າຍໄດ້ຍິນທີມງານເພິ່ນບອກມາວ່າ ເຈົ້າຫັ້ນກະເປັນຄົນໜຶ່ງທີ່ເປັນຜູ້ຍິງໂຕຄົນດຽວ ນະ ປັດຈຸບັນນີ້ຢູ່ຜູ້ດຽວ ແລ້ວກະ ໂດຍ ດຸໝັ່ນຫາຫັ້ນຫານີ້ໄປຂາຍ ແລ້ວອ້າຍກໍເລີຍຢາກມາຕິດຕາມຊີວິດເຈົ້າ ມາຖາມໄຖ່ວ່າເຈົ້າຢູ່ເຈົ້າກິນແນວໃດຫັ້ນນະ ມາເບິ່ງວ່າເຈົ້າໃຊ້ຊີວິດແບບໃດແຕ່ລະມື້ ແລະເຈົ້າຫັ້ນ ເຈົ້າເຮັດຫຍັງຊຸມື້ນີ້ເອົາ? ກໍ ຫາເງິນຫາທອງແບບໃດແຕ່ລະມື້? ກໍໄປແຍ່ໄຂ່ມົດແດງ. ໄປກັບນາງຂວັນຫັ້ນບໍ່? ໂດຍ. ບາງມື້ກໍໄປນຳກັນ? ບາງມື້ກໍໄປນຳກັນ ບາງມື້ກໍໄປຜູ້ດຽວ. ເຈົ້ານີ້ໄດ໋ ໄປແຍ່ຢູ່ໃສ ແຖວນີ້? ໂດຍ. ເລາະໄປ? ແຖວນີ້ເລາະໄປ. ແຍ່ມາຂາຍ? ໂດຍ. ມື້ນີ້ໄດ້ຂາຍຫຍັງຢູ່ບໍ່ມື້ນີ້? ບໍ່ໄດ້ຂາຍ. ບໍ່ໄດ້ຂາຍ. ໂອ້ ພີ່ນ້ອງເອີຍ ຂາຍຢູ່ໂຮມກັນ ຢູ່ໝ່ອງເຂົາເຈົ້ານັ່ງກັນຫຼາຍໆຄົນຫະ ໜ້າເຮືອນ ໃກ້ໆເຮືອນເຈົ້າຫັ້ນ. ໂດຍ. ໂດຍ. ພີ່ນ້ອງເອີຍ ຂາຍມາຈັກປີແລ້ວ ເຈົ້າເປັນແມ່ຄ້າ? ກໍແຕ່ນ້ອຍໆ. ສ່ຳບໍ່ນາງຄອຍນີ້ ຫຼືນ້ອຍກວ່ານີ້ອີກ? ນ້ອຍກວ່ານີ້ອີກ. ນ້ອຍກວ່ານີ້ອີກ. ໂດຍ. ໂອ້ ມັນກໍຊິເປັນ 10 ປີໄປແລ້ວບໍ່? ເຈົ້າກໍຂາຍມາຕະຫຼອດ. ໂດຍ. ມີຫຍັງກໍຂາຍໄປ. ໂດຍ. ມີກົບຂາຍກົບ ມີຂຽດຂາຍຂຽດ ມີປູມີປາ ມີຫຍັງກໍຂາຍເບິດນະ ເຫັດຫອນແມ່ນບໍ່? ໂດຍ. ພີ່ນ້ອງເອີຍ ໄດ້ເງິນເກັບເທົ່າໃດແລ້ວ? ບໍ່ມີເງິນເກັບ. ເອົາ ບໍ່ແລ້ວວ່າຂາຍແຕ່ນ້ອຍພຸ້ນ. ຂາຍກໍແຕ່ນ້ອຍ ກໍແມ່ເປັນຄົນກຳເງິນ. ກໍມັນບໍ່ພໍຊິໄດ້. ໂດຍ. ບາງມື້ມັນກໍໄດ້ ບາງມື້ມັນກໍບໍ່ໄດ້. ໄດ້ຫຼາຍສຸດເທົ່າໃດເອົາ? ມັນກໍ 40 50 20 30. ໂອ້ໂຫ ມັນກໍບໍ່ພໍໄດ້ແຫຼະເນາະ. ບໍ່ແມ່ນວ່າອັນນີ້ໄດ໋ ບໍ່ແມ່ນວ່າເວົ້າຫຍັງໄດ໋ພີ່ນ້ອງເອີຍ. ບໍ່ຮອດແສນມື້ໜຶ່ງນະ. ໂດຍ. ມັນຫຼາຍຄົນຂາຍ. 40 50 60 70 100 ໄປ 70 ນີ້ 100 ບາດ ຕີໄປງ່າຍໆຊະພີ່ນ້ອງເອີຍ. ວັນນີ້ລາວໄດ້ບໍ່ພໍຮອດ 100 ບາດຫັ້ນມື້ໜຶ່ງ ມັນກໍບໍ່ພໍຊິໄດ້ເກັບໄດ້ກຳເນາະ. ໂດຍ. ພໍ່ແມ່ເຈົ້າໄປເຮັດງານຫຍັງ? ໄປເກັບກາເຟ. ໄປນຳພໍ່ແມ່ນ້ອງຂວັນຫັ້ນບໍ່? ໄປຄົນລະບ່ອນ ແຕ່ວ່າ ຍາມໃດເພິ່ນມາ? ບໍ່ຮູ້ຄືກັນ ແຕ່ແມ່ໄປ ບໍ່ເຄີຍລົມນຳແມ່. ເອົ້າ ເພິ່ນບໍ່ມີໂທລະສັບ? ໂດຍ. ເຈົ້າມີຢູ່ເຈົ້າຫັ້ນ? ໂດຍ. ເອົ້າ ບໍ່ໄດ້ມີໃຜມີຈັກຄົນເລີຍ ນ້ອງນຸ່ງກໍບໍ່ມີ? ໂດຍ ບໍ່ມີ. ຈັກເດືອນແລ້ວເພິ່ນໄປ? ປະມານເດືອນປາຍ. ເດືອນປາຍແລ້ວ. ເອົ້າ ບໍ່ຮູ້ແມ່ເປັນແນວໃດຈັ່ງໃດ ບໍ່ຈັກຫຍັງເລີຍ ຈັກເພິ່ນໄດ້ເງິນໄດ້ທອງຢູ່ກິນແບບໃດບໍ່ຈັກ. ອ້າວ ພີ່ນ້ອງ ຊິມາຍາມໃດກໍບໍ່ຈັກອີກບັດນີ້. ໂດຍ. ມືດມິດເບິດ. ອ້າວ ຈັກຄົນເພິ່ນໄປນຳກັນຫັ້ນນ້ອງ? ເພິ່ນໄປກະຫຼາຍຄົນຢູ່. ອັນ ປະມານ ສະເພາະຄອບຄົວເຈົ້ານີ້ນະ? ນ້ອງກັບ ນ້ອງໄປນະກະສາມຄົນ ແລ້ວກະ ເປັນຫ້າ ທັງພໍ່ແມ່. ໂດຍ. ອໍ ແລ້ວຜູ້ໜຶ່ງເອົາເມຍເຈົ້າເວົ້າເນາະ. ໂດຍ. ຜູ້ໜຶ່ງເພິ່ນໄປຢູ່ນຳເມຍ. ໂອເຄ ນ້ອງຜູ້ໄປນຳສາມຄົນຫັ້ນ ມີຜູ້ຍິງຜູ້ຊາຍ ຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ມີແຕ່ຜູ້ຍິງເບິດ. ຜູ້ຍິງເບິດເລີຍ? ໂດຍ. ໂອ້ ຍັງນ້ອຍສ່ຳບໍ່ນາງຄອຍນີ້? ສ່ຳນາງຄອຍນີ້ຜູ້ໜຶ່ງ ແລ້ວກະສ່ຳນ້ອງນີ້ກະຜູ້ໜຶ່ງ ແລ້ວກະຜູ້ໜຶ່ງນະນ້ອຍ. ສ່ຳເຈົ້ານີ້ຜູ້ໜຶ່ງ? ໂດຍ. ແຕ່ວ່າເປັນນ້ອງເຈົ້າ? ໂດຍ. ປະມານ 17 18 ບໍ? ໂອເຄ ເປັນສາວແລ້ວໄດ໋ຫັ້ນກໍໄດ້ ພີ່ນ້ອງເອີຍ. ເພິ່ນກໍໄປຫາເງິນ ເພິ່ນຢາກໄດ້ໂທລະສັບຂອງເພິ່ນ. ນ້ອງຫັ້ນໄດ໋. ໂດຍ. ໂອ້ຍ ກໍບາບ. ເຈົ້ານັ້ນມີແລ້ວຂອງເຈົ້າຫະ? ໂດຍ. ໃຜຊື້ໃຫ້? ປ້າຊື້ໃຫ້. ປ້າເຈົ້າຊື້ໃຫ້. ເອົາ ບໍ່ໄດ້ຊື້ເອງອີກ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ປັດຈຸບັນນີ້ເຈົ້າກໍຢູ່ຜູ້ດຽວເຈົ້າ? ໂດຍ. ເຮັດຢູ່ເຮັດກິນ ຫາຢູ່ຫາກິນຜູ້ດຽວ. ຖ້າຍາມນາແລ້ວພໍ່ແມ່ມາ. ໂດຍ. ຊິແມ່ນພຸ້ນແຫຼະອ້າຍເບິ່ງ ຫຼືວ່າເບິດກາແຟແລ້ວມາ ແບບວ່າຕິດຕໍ່ກັນບໍ່ໄດ້. ກອງເຟືອງທາງຫຼັງນີ້ກໍແມ່ນຂອງເຈົ້າ? ໂດຍ. ນາເຈົ້າ. ນາໂຄກນະພີ່ນ້ອງ ນານ້ອງເພິ່ນກໍໄດ້ ເຂົ້າໄດ້ 20 ສອບວ່າຊັ້ນ. ບໍ່ຄຸ້ມເນາະ? ໂດຍ ບໍ່ຄຸ້ມ. ເດືອນໃດມັນເບິດ? ກະ ມັນກໍບໍ່ຮູ້ຄືກັນ. ແຕ່ວ່າບໍ່ກຸ້ມ. ໂດຍ. ນ້ອງໄດ້ຮຽນບໍ່? ບໍ່ໄດ້ຮຽນ. ບໍ່ມີໂອກາດໄດ້ຮຽນເລີຍ? ໂດຍ. ບໍ່ໄດ້ຮຽນ ບໍ່ໄດ້ລົງຈັກດີ້ເລີຍ? ໂອ້ ເປັນແນວໃດຕອນນັ້ນຄືບໍ່ໄດ້ເຂົ້າ? ແມ່ກະແບບບໍ່ມີຄົນຊ່ອຍແມ່ ແລ້ວກະເລີຍບໍ່ໄດ້ຮຽນ. ມີແຕ່ຫາຂອງມາຄ້າມາຂາຍ. ໂດຍ. ທຳມາຫາກິນຢູ່ກັບເຮືອນກັບນາຊະສ່ວນຫຼາຍ ບໍ່ມີໂອກາດໄດ້ລົງໂຮງຮຽນເລີຍ. ໂດຍ. ຄອບຄົວລຳບາກ. ໂອ້ ກິນເຂົ້າກັບຫຍັງກໍເຈົ້າວ່ານຳອ້າຍກິນນີ້? ຕົ້ມໝີ່ກິນ. ບໍ່ໄດ້ ຕົ້ມໝີ່ກິນ. ມາເຫັນສະພາບນານ້ອງເພິ່ນແລ້ວກໍ ໂອ້ຍ ຢູ່ແນວໃດ? ຍາມນາເພິ່ນກໍມານອນແບບນີ້ບໍ່ ຫຼືຕ້ອງແປງໃໝ່ອີກລະ? ໂດຍ ມັນແບບນີ້ເລີຍ. ເຈົ້າກໍມານອນນີ້ບໍ່ ຫຼືເຈົ້າທ່ຽວຍ່າງເຂົ້າໄປນອນຢູ່ເຮືອນນີ້? ຍ່າງເຂົ້າໄປນອນຢູ່ເຮືອນ ມີແຕ່ພໍ່ກັບແມ່ນ້ອງນອນ. ນອນຢູ່ນານີ້. ໂດຍ. ຄັກແນ່ອີ່ຫຼີເນາະ. ລາວກໍມາເກືອໝູ ເກັບໝາກກະແຕັບວ່າຊັ້ນ ນຳແນມ ນຳແນມ ນຳແນມຢູ່. ກໍບໍ່ໄດ້ໄກຈາກບ້ານພີ່ນ້ອງເອີຍ ປະມານຫຼັກໜຶ່ງ ຫຼັກປາຍປະ ປານນັ້ນແຫຼະ. ລົດບໍລີຈອດໄວ້ປຸ ຮິມທາງ ຕ້ອງໄດ້ຍ່າງມາ. ເຈົ້າບໍ່ມີລົດບໍ່ຊັ້ນນະ? ຕ້ອງໄດ້ຍ່າງມາ. ບໍ່ມີ. ລົດຖີບກໍບໍ່ມີ ລົດຫຍັງກໍບໍ່ມີ. ໂດຍ ບໍ່ມີ. ມີແຕ່ລົດໄຖ. ໂດຍ. ລົດໄຖຄັນໜຶ່ງ. ໂດຍ. ຄວາມຝັນເຈົ້າຄືຫຍັງນ້ອງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ອ້າຍໄດ້ຮູ້ມາຄ່າວໆວ່າເຮືອນເຈົ້າກຳລັງຕັ້ງບໍ່? ໂດຍ. ເປັນເສົາ ເຮັດເຮືອນດິນບໍ່ລະ? ໂດຍ ເປັນເຮືອນດິນ. ຈັກເສົາ? ປະມານ 10 ປາຍບໍ ຄັນມັນຮອດ ກໍບໍ່ຮູ້ຄືກັນ. ນັ່ງຢູ່ຄູ່ມື້ຈະບໍ່ໄດ້ນັບເສົາເຮືອນ. ແຕ່ວ່າຕັ້ງຂຶ້ນແລ້ວ. ໂດຍ ຕັ້ງຂຶ້ນແລ້ວ ຫຼັງຄາກໍບໍ່ທັນມີ. ຫຼັງຄາມີແລ້ວ. ອໍ ຫຼັງຄາກໍມີແລ້ວ. ໂດຍ. ຍັງຂາດຫຍັງຊັ້ນນະ? ຂາດຕົວກໍ່. ກໍ່ ໂດຍ. ກໍ່ ແລ້ວກໍໃສ່ບານ ໃສ່ຫຍັງຫັ້ນແຫຼະ. ໂດຍ. ກໍຍັງບໍ່ໄດ້ເທພື້ນແມ່ນບໍ່? ຍັງ. ໂອເຄ ພີ່ນ້ອງເອີຍ ກໍເຫັນຄ່າວໆຢູ່ ດຽວມື້ ອາດຈະເປັນມື້ໜ້າກໍໄດ້ບໍ່ ຫຼືວ່າຈັ່ງໃດ ດຽວຊິພາພີ່ພານ້ອງໄປຢ້ຽມເບິ່ງເຮືອນນ້ອງເພິ່ນວ່າຢູ່ແບບໃດນະ. ເຫັນຢູ່ ຫຼຽວໄປກີ້ນີ້ ແຕ່ວ່າບໍ່ໄດ້ລົງ. ເຫັນຄ້າຍໆປຸກປະມານນ້ອຍກວ່າຖຽງໜ້ອຍໜຶ່ງນີ້ແຫຼະ ຢູ່ກ່ອນບໍ ແລະກຳລັງຊິເຮັດເຮືອນຢູ່ທາງໜ້າວ່າຊັ້ນເນາະ. ເຮືອນຕິດໆກັນນະແມ່ນເຮືອນໃຜ? ເຮືອນອັນລຸງ. ເຮືອນລຸງເຈົ້າ. ໂດຍ. ພີ່ນ້ອງ ຢາກໄດ້ແຕ່ເຮືອນ ເຮືອນກັບຫ້ອງນ້ຳ. ເຈົ້າເຂົ້າຢູ່ໃສແຕ່ເກົ່າ? ໄປເຂົ້ານຳນ້າບ່າວ. ອໍ ຢາກໄດ້ເຮືອນກັບຢາກໄດ້ຫ້ອງນ້ຳຕິ? ໂດຍ. ດິນເຈົ້າກໍບໍ່ໄດ້ກວ້າງໃຫ້ເບິ່ງເນາະ ແຄບໆໜຶ່ງເນາະ. ໂດຍ. ແຕ່ວ່າມັນແປະທາງ ຍັງພໍໄດ້ຢູ່ ພີ່ນ້ອງເອີຍ. ຊີວິດເຈົ້າສ່ວນຫຼາຍຢູ່ກັບການຄ້າການຂາຍ. ໂດຍ. ຢູ່ກັບອັນທຳມະຊາດ ຫາທຳມະຊາດມາຂາຍ ມີເຫັດ ມີໄຂ່ມົດແດງ ມີຂຽດ ມີປູ ມີປາ ມີອີ່ຫຍັງກໍເອົາມາຂາຍເບິດ. ໂດຍ. ຂໍແຄ່ມັນໄດ້ເງິນ ແລະຂາຍ ບໍ່ໄດ້ອາຍ ບໍ່ໄດ້ຫຍັງ. ບໍ່ໄດ້ອາຍ. ບໍ່ໄດ້ອາຍ. ແຕ່ແລກໆກະຄືວ່າມັນແຕ່ນ້ອຍພຸ້ນເນາະ ເຮົາຝຶກຂາຍມາແຕ່ຍັງນ້ອຍໆ ເບິດຊຸມື້ ຫຼືວ່າບາງມື້ກໍເບິດ ບາງມື້ກໍບໍ່? ບາງມື້ກໍເບິດ ບາງມື້ກໍບໍ່ເບິດ. ຄືມື້ນີ້ເຈົ້າບໍ່ໄດ້ຂາຍ? ໂດຍ. ມື້ອື່ນຂາຍ? ມື້ອື່ນ ບາງເທື່ອມັນໄປຫາບໍ່ໄດ້ ແລ້ວກະບໍ່ໄດ້ຂາຍ. ມັນຂາຍຫຍັງໄດ້ຕອນນີ້ ຊ່ວງນີ້? ບໍ່ຈັກແນວຫາ ກໍໄປແຍ່ແຕ່ມົດແດງ. ແຍ່ມົດແດງບໍ່ໄດ້ ແລ້ວກໍບໍ່ໄດ້ຂາຍ. ໂດຍ. ໂອ້ຍ ກໍບາບ ຂາຍກໍໄດ້ມື້ລະ 50 ມື້ລະ 30-40 ມັນຫຼາຍຄົນຂາຍອີກ. ເຫັນມີສອງໝ່ອງພ້ອມ ມີສອງກະຕູບ ກະຕູບໝ່ອງປຸກໃໝ່ ແລ້ວກະຕູບເກົ່າ. ໂດຍ. ເຫັນເຂົາເຈົ້າຂາຍ ແຕ່ກີ້ຂາຍຢູ່ໝ່ອງດຽວກັນຫັ້ນ. ເຄີຍໄປຫາເງິນຢູ່ໃສແດ່ຊະເຈົ້າ ຫຼືຢູ່ແຕ່ບ້ານ ຢູ່ແຕ່ນຳບ້ານນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສຊ້ຳ. ເຫັນວ່າເຄີຍໄປຫາເຮັດວຽກເຮັດງານຢູ່ໄທຢູ່ຫຍັງກໍບໍ່ໄດ້ເຄີຍໄປ? ບໍ່ເຄີຍ ແລ້ວກໍບໍ່ກ້າໄປ ຢ້ານ ແລ້ວກໍບໍ່ຮູ້ຈັກຫຍັງ ກໍເລີຍບໍ່ຫັນໄປ. ເອີຍເນາະ ບໍ່ຈັກພາສາ ບໍ່ຈັກຊິເວົ້າແບບໃດເນາະ. ໂດຍ. ຄືເຂົາເຈົ້າເອົາໄປປະໄວ້ ຊິມາບ້ານເຮົາບໍ່ເປັນ ບໍ່ຈັກອ້າຍເບິ່ງນີ້ແມ່ນບໍ່? ວ່າຮຽນນ້ອງກໍບໍ່ໄດ້ຮຽນ ໜັງສືເຈົ້າກໍບໍ່ໄດ້ເລີຍ ບໍ່ເປັນຫຍັງເລີຍເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າມັນກະຊຸມື້ນີ້ມັນໄດ້ຢູ່ດອກ. ເຮົາຖາມເອົາໄປທາງໃດກໍໄດ້. ຢູ່ນາເຈົ້ານີ້ກໍບໍ່ໄດ້ມີນ້ຳໃຊ້ບໍ່ລະ? ບໍ່ມີ. ນ້ຳບາດານນ້ຳຫຍັງກໍບໍ່ໄດ້ມີ. ໂດຍ. ແລ້ວກໍມີແຕ່ນ້ຳ ມີໜອງບໍ່? ມີໜອງ ກໍມີໜອງຢູ່ເທິງພຸ້ນ ກໍໄປຫາບ ຍາມເກືອໝູແລ້ວກໍໄປຫາບເອົາ. ໜອງເຈົ້າເອງບໍ່? ບໍ່ ໜອງເຂົາເຈົ້າ. ໜອງເຂົາເຈົ້າອີກ. ໂດຍ. ແຕ່ວ່າເຈົ້າຫັ້ນບໍ່ໄດ້ຢູ່ນາປະຈຳເນາະ? ໂດຍ. ຍາມແລ້ວເຂົ້າແລ້ວເມືອ? ໂດຍ. ຈັກແລແມ່ມາບໍ່? ຄັນວ່າພໍ່ແມ່ເຈົ້າມາ ເພິ່ນຢູ່ບໍ່ ຫຼືວ່າເພິ່ນກໍຢູ່ເຮືອນນຳກັນ? ເພິ່ນກໍຍາມດຳນາເພິ່ນຈັ່ງອອກມາ. ແຕ່ວ່າຍາມແລ້ງກໍເມືອນຳກັນພຸ້ນເບິດເລີຍ? ໂດຍ. ອ້າຍວ່າຢູ່ນີ້ມັນກໍຄັກຢູ່ ມັນບໍ່ໄດ້ໄກປານໃດ ແລ້ວກໍຫຼັກສັນຍານຫຍັງກໍມີຄົບເບິດໄດ໋ພີ່ນ້ອງ ງຽບເຫງົາດີ ສະດວກສະບາຍ. ພາອ້າຍຂຶ້ນໄປເບິ່ງນີ້ແດ່ຈັກໜ້ອຍປະ ຂໍອະນຸຍາດເດີ ຈັກໜ້ອຍອ້າຍຊິເມືອປະແລ້ວ. ໄປ ອັນນີ້ສວນນ້ອງເພິ່ນ ຕົ້ນກ້ວຍ ໂອ້ ມີທັງໝາກກ້ວຍຊ້ຳ. ເຫັນບໍ່? ມາ ມາ ມັນຮັບນ້ຳໜັກອ້າຍໄດ້ຢູ່ບໍ່? ອັນນີ້ມັນຊິຫັກ ມັນຊິຫັກແລ້ວ. ໂອ້ຍ ພີ່ນ້ອງ ກະໂພດກະໂພ. ມັນກະບໍ່ມີຫຍັງ ມັນຊິຫັກ. ໄດ້ບໍ່ນ້ອງຄອຍ? ຢ່າເວົ້າຊັ້ນແມ້ເຮີ້ຍ. ອັນນີ້ມັນບໍ່ໄດ້ແລ້ວໄມ້ອັນນີ້. ມັນຮັບ ເບິ່ງກັນນີ້ເດ້ເຮີ້ຍ ເບົາໆ ມັນເບົາບໍ່ໄດ້ອັນນີ້ແຫຼະ ມັນກໍຕ້ອງໄດ້ຢຽບເບິດເດ້. ບໍ່ໄດ້ມີວິຊາໂຕເບົາເຮີ້ຍ. ໂອ້ຍເນາະ. ອຸ້ຍ ຈະຢູ່ແບບໃດ ພິລຶກພິລື. ມັນກໍບໍ່ໄດ້ຄ່ອຍຂຶ້ນມາຢູ່ດອກ ມີແຕ່ນັ່ງຢູ່ຕະຫຼາດ. ເອົາ ມີແຕ່ຢູ່ຕາລ່າງຊະສ່ວນຫຼາຍ. ໂດຍ. ເຈົ້າລອງນັ່ງລອງເບິ່ງດູຫາ. ມັນຊິຫັກເບິດ. ມັນຊິຫັກ. ໂອ້ຍ ຄັນເຈົ້າຫັກແລ້ວຂ້ອຍບໍ່ກ້າຂຶ້ນຂ້ອຍ. ບໍ່ ໄມ້ອັນນີ້ ມັນໝຸ່ນມາແລ້ວ. ໂດຍ. ເບິ່ງກ່ອນ. ຍາມນາເຈົ້າຊິເຮັດແນວໃດ? ຕ້ອງໄດ້ເຮັດໃໝ່ເດ້ ໃຫ້ເບິ່ງນີ້ບໍ ຫຼືວ່າຈັ່ງໃດນີ້? ມັນກໍຫຼາຍເດືອນຢູ່ເດີ້ ຍາມນາກໍໄດ້. ຢູ່ນີ້ໜຶ້ງຟືນໜຶ້ງໄຟຢູ່ນີ້ເລີຍ. ໂດຍ ໜຶ້ງເຂົ້າ. ແຕ່ວ່າອັນນີ້ມັນກໍຈັກພາຍຸພາຫຍັງລົມສາລະພັດສາລະເພແຫຼະເນາະ ມັນຄົນບໍ່ໄດ້ຢູ່ເດ້ພີ່ນ້ອງເອີຍ. ມີຜືພ້ອມ. ຍາມນີ້ເຈົ້າກໍຢູ່ແບບນີ້ບໍ່ລະ? ຢູ່ແບບນີ້ປະຈຳ? ໂດຍ. ບໍ່ໄດ້ ຕ້ອງເຮັດໃໝ່ ແຕ່ຫຼັງຄາກະຊິຮົ່ວຢູ່ດອກ ແຕ່ວ່າກໍຍັງເປັນບາງຈຸດຢູ່. ໄປ ໄດ້ແລ້ວ ລົງໄປ ອ້າຍຢ້ານ ກິວບໍ່ລະພີ່ນ້ອງເອີຍ. ໂອ້ຍ ແຕ່ວ່າງຽບສະຫງົບດີ. ສ່ວນຫຼາຍຕອນແລງເຈົ້າມາບໍ່ ຫຼືວ່າແລ້ວແຕ່? ໂດຍ ຕອນແລງແລ້ວກໍມາ. ມາຈັກໜ້ອຍແລ້ວເມືອ? ໂດຍ. ເມືອພ້ອມຂ້ອຍເລີຍບໍ່? ໂດຍ ເມືອກໍໄດ້. ເມືອນຳນ້ອງເພິ່ນເລີຍກໍໄດ້. ໃສ່ແນວໃສ່ໝາກກະແຕັບເຈົ້າ ຫຼືວ່າໃສ່ຄຸເມືອເລີຍ? ໃສ່ຄຸເມືອເລີຍ. ເຈົ້າຍ່າງມາທາງໃດ? ຍ່າງມາທາງນີ້. ລົດອ້າຍມາພີ້ໄດ້ບໍ່? ມັນເປັນທາງນະ. ຄັນອ້າຍເລີຍເອົາລົດມາຈອດພີ້ໄດ້ບໍ່? ໄດ້ບໍ່? ໄດ້. ເຈົ້າພາອ້າຍຈອດໄກໂພດ. ດຽວເຮົາລັດພີ້ກໍໄດ້ ແລ້ວຈັ່ງຍ່າງເມືອ. ແລ້ວຈັ່ງວ່າກັນຊັ້ນ. ໄປ ໄປ ພີ່ນ້ອງເອີຍ. ໄປ ພີ່ນ້ອງ ມີແຕ່ບ່າວລີຊິພາກັນເມືອກ່ອນກັບນ້ອງໆ ແລະຊິພາພີ່ພານ້ອງໄປຊົມເຮືອນນ້ອງເພິ່ນເລີຍ ພີ່ນ້ອງ ວ່າເປັນຈັ່ງໃດ ຢູ່ແນວໃດນະ. ມີແຕ່ອັນນີ້ແຫຼະເປັນນາວ່າຊັ້ນ ນາທີ່ເພິ່ນຢູ່ ຢູ່ບໍ່ໄດ້ປະຈຳ ຢູ່ສະເພາະຍາມເຮັດນາ ແລ້ວເຂົ້າແລ້ວຈັ່ງເມືອ. ເຂົ້າກໍໄດ້ປະມານ 20 ສອບລາວວ່າ ແຕ່ວ່າມັນກໍບໍ່ໄດ້ກຸ້ມກິນດອກວ່າຊັ້ນເນາະ. ເຂດໜຶ່ງ ເປັນນ້ອງຄົນໜຶ່ງທີ່ບ່າວລີເຫັນ ແລ້ວກໍນ້ອງເພິ່ນກໍເວົ້າຈາດີນະພີ່ນ້ອງ ແລ້ວກໍດຸໝັ່ນຫາຂອງປ່າຂອງຫຍັງໄປຂາຍ ແລ້ວກໍເບິ່ງກໍຊິຊື່ໆ ເວົ້າຕົງໄປຕົງມາ. ຢາກໄດ້ເຮືອນໄດ້ຊານພໍຢູ່ລາວວ່າ. ນີ້ເປັນນາ. ເອົາ ແນວໃດກໍແລ້ວແຕ່ ບ່າວລີຊິພາພີ່ພານ້ອງໄປເບິ່ງເຮືອນອີກເທື່ອໜຶ່ງ ວ່າເພິ່ນຢູ່ເພິ່ນກິນກັນແນວໃດ. ລາວຢູ່ຜູ້ດຽວລາວແຫຼະ ແລະຊິໄປຖ່າຍໃຫ້ເບິ່ງ ແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ດຽວບ່າວລີຊິເອົາຂອງຝາກຂອງຕ້ອນໃຫ້ນ້ອງເພິ່ນຢູ່ເຮືອນພຸ້ນແຫຼະ. ນີ້ມັນຢູ່ນາ ແລ້ວກໍຈັ່ງວ່າກັນ ແນວໃດກໍໄດ້. ໄປ ເມືອເບິ່ງເຮືອນນ້ອງເພິ່ນນຳກັນ ວ່າຢູ່ແນວໃດ ກິນແນວໃດ ແລ້ວຈັ່ງວ່າກັນ. ສະບາຍດີ ຢູ່ດີມີແຮງ ລ່ຳລວຍເດີພີ່ນ້ອງເດີ. ໂດຍ.